ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນຈັນ ວັນທີ 7 ເມສາ 2025 ມີຂ່າວທີ່ສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ສະຫຼອງວັນສາກົນເພື່ອສົ່ງເສີມການແກ້ໄຂບັນຫາລະເບີດບໍ່ທັນແຕກ. ວັນທີ 4 ເມສາ ເປັນວັນສາກົນວ່າດ້ວຍການສົ່ງເສີມຄວາມຮັບຮູ້ ແລະ ການຊ່ວຍເຫຼືອວຽກການແກ້ໄຂບັນຫາລະເບີດບໍ່ທັນແຕກ. ວັນດັ່ງກ່າວຖືກປະກາດໂດຍອົງການສະຫະປະຊາຊາດ ປີ 2025 ທັງນີ້ເພື່ອປຸກຈິດສຳນຶກກ່ຽວກັບອັນຕະລາຍຂອງລະເບີດບໍ່ທັນແຕກ ແລະ ລະດົມທຶນເຂົ້າໃນການແກ້ໄຂບັນຫາດັ່ງກ່າວໃນທົ່ວໂລກ, ໂດຍສະເພາະປະເທດທີ່ໄດ້ຮັບຜົນກະທົບຈາກລະເບີດບໍ່ທັນແຕກ, ຊຶ່ງປີນີ້ຄົບຮອບ 20 ປີ, ພາຍໃຕ້ຫົວຂໍ້ ອະນາຄົດທີ່ປອດໄພ ເລີ່ມຕົ້ນຈາກພວກເຮົາ. ກະຊວງການຕ່າງປະເທດ ໃນນາມປະທານຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ລາວ ແລະ ອົງການສະຫະປະຊາຊາດເພື່ອການພັດທະນາ, ໂດຍໄດ້ຮັບການສະໜັບສະໜູນຈາກລັດຖະບານສາທາລະນະລັດເກົາຫຼີ, ໂດຍຜ່ານອົງການຮ່ວມມືສາກົນສາທາລະນະລັດເກົາຫຼີ ໄດ້ຮ່ວມກັນຈັດພິທີສະເຫຼີມສະຫຼອງວັນສາກົນເພື່ອສົ່ງເສີມການແກ້ໄຂບັນຫາລະເບີດບໍ່ທັນແຕກຂຶ້ນ ໃນວັນທີ 1 ເມສາ 2025 ທີ່ນະຄອນຫຼວງວຽງຈັນ, ເປັນປະທານຮ່ວມຂອງທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ, ປະທານຄະນະກຳມະການຄຸ້ມຄອງແຫ່ງຊາດ ເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ລາວ ແລະ ທ່ານນາງ ມາຕິນ ໂທເລີ ຜູ້ຕາງໜ້າອົງການສະຫະປະຊາຊາດເພື່ອການພັດທະນາປະຈຳລາວ, ມີບັນດາທູຕານຸທູດ, ຫົວໜ້າອົງການຈັດຕັ້ງສາກົນ, ຜູ້ຕາງໜ້າບັນດາອົງການເຄືອຂ່າຍສະຫະປະຊາຊາດ, ອົງການປະຕິບັດງານ ແລະ ຕາງໜ້ານັກສຶກສາຈາກມະຫາວິທະຍາໄລແຫ່ງຊາດເຂົ້າຮ່ວມ. ໃນພິທີ, ທ່ານ ທອງສະຫວັນ ພົມວິຫານ ໄດ້ເນັ້ນເຖິງຄວາມສຳຄັນຂອງການຮ່ວມມືໃນວຽກງານການແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ລາວ ແລະ ຮຽກຮ້ອງໃຫ້ວົງຄະນະຍາດສາກົນສືບຕໍ່ໃຫ້ການຮ່ວມມື ແລະ ສະໜັບສະໜູນປະກອບສ່ວນທາງດ້ານທຶນຮອນ ແລະ ເຕັກນິກທີ່ຈຳເປັນໃນການແກ້ໄຂບັນຫາທີ່ສະຫຼັບຊັບຊ້ອນ ແລະ ສິ່ງທ້າທາຍຂອງລະເບີດບໍ່ທັນແຕກທີ່ຕົກຄ້າງຢູ່ລາວໄດ້ຢ່າງມີປະສິດທິພາບ ແລະ ປະສິດທິຜົນ. ທັງນີ້ເພື່ອຮັບປະກັນຄວາມປອດໄພຂອງປະຊາຊົນບັນດາເຜົ່າ ແລະ ສາມາດບັນລຸເປົ້າໝາຍການພັດທະນາແບບຍືນຍົງ ກໍຄືເປົ້າໝາຍການພັດທະນາຂອງປະເທດ. ທ່ານນາງ ມາຕິນ ເທເລີ ກ່າວວ່າ, ຄຽງຄູ່ກັບຜົນສຳເລັດ ແລະ ຄວາມພະຍາຍາມຂອງລັດຖະບານລາວໃນການແກ້ໄຂບັນຫາດັ່ງກ່າວ, ພວກເຮົາຕ້ອງສືບຕໍ່ຄວາມສາມັກຄີ, ການຮ່ວມມື ແລະ ຊຸກຍູ້ການສະໜັບສະໜູນຈາກສາກົນ, ເຊິ່ງເປັນສິ່ງຈຳເປັນໃນການສະໜອງຊັບພະຍາກອນ ແລະ ຄວາມຊຳນານທີ່ຈຳເປັນໃນການແກ້ໄຂສິ່ງທ້າທາຍທີ່ມີຄວາມສະຫຼັບຊັບຊ້ອນນີ້. ໂດຍສືບຕໍ່ການຮ່ວມມື, ພວກເຮົາຈຶ່ງຈະສາມາດເລັ່ງຄວາມຄືບໜ້າໃນການຫຼຸດຜ່ອນໄພອັນຕະລາຍຈາກລະເບີດບໍ່ທັນແຕກ, ຊ່ວຍເຫຼືອຜູ້ທີ່ລອດຊີວິດ ແລະ ສົ່ງເສີມການພັດທະນາແບບຍືນຍົງຂອງຊຸມຊົນທີ່ໄດ້ຮັບຜົນກະທົບ. ຜ່ານການຊ່ວຍເຫຼືອຈາກອົງການກອຍກ້າ, ນັບແຕ່ປີ 2014 ເປັນຕົ້ນມາ, ລັດຖະບານລາວໄດ້ສ້າງຂະແໜງການລະເບີດບໍ່ທັນແຕກໃຫ້ມີຄວາມຍືນຍົງ, ໂດຍສ້າງຄວາມເຂັ້ມແຂງໃຫ້ຫ້ອງການຄະນະກຳມະການຄຸ້ມຄອງແຫ່ງຊາດເພື່ອແກ້ໄຂລະເບີດບໍ່ທັນແຕກ ທາງດ້ານການດຳເນີນງານ ແລະ ການປະສານງານ, ເຮັດໃຫ້ການວາງແຜນຂອງຂະແໜງການ ແລະ ການຕິດຕາມກວດກາກິດຈະກຳແກ້ໄຂບັນຫາລະເບີດບໍ່ທັນແຕກທົ່ວປະເທດລາວດີຂຶ້ນ. ການຊ່ວຍເຫຼືອນີ້ຍັງໄດ້ມີບົດບາດສຳຄັນໃນການສ້າງຄວາມສາມາດດ້ານການກວດກູ້ລະເບີດໃນລະດັບຊາດ, ໂດຍການຂະຫຍາຍກອງກວດກູ້ລະເບີດເພື່ອມະນຸດສະທຳ ກອງທັບ 58 ຫຼື ກອງ 58 ຈາກສອງທີມເປັນ 22 ທີມ. ປັດຈຸບັນກອງ 58 ດຳເນີນການສຳຫຼວດທຳລາຍລະເບີດ ແລະ ໃຫ້ຄວາມຮູ້ກ່ຽວກັບອັນຕະລາຍຈາກລະເບີດບໍ່ທັນແຕກໃນສອງແຂວງ, ພ້ອມທັງປະຕິບັດໜ້າທີ່ທຳລາຍລະເບີດບໍ່ທັນແຕກແບບເຄື່ອນທີ່ຕາມພື້ນທີ່ຕ່າງໆທົ່ວປະເທດ. ປີ 2024 ລະເບີດບໍ່ທັນແຕກໄດ້ເຮັດໃຫ້ຜູ້ເສຍຊີວິດເຖິງເກົ້າຄົນ ແລະ ເຮັດໃຫ້ມີຜູ້ໄດ້ຮັບບາດເຈັບ 40 ຄົນ. ສະເພາະ 2 ເດືອນຕົ້ນປີ 2025 ມີຜູ້ເສຍຊີວິດແລ້ວສາມຄົນ ແລະ ຜູ້ໄດ້ຮັບບາດເຈັບອີກຫົກຄົນ ຈາກລະເບີດບໍ່ທັນແຕກ ປະມານ 60 ສ່ວນຮ້ອຍຂອງຜູ້ທີ່ໄດ້ຮັບຜົນກະທົບຈາກລະເບີດບໍ່ທັນແຕກ ເດັກນ້ອຍ, ຊຶ່ງນີ້ໄດ້ສະແດງໃຫ້ເຫັນເຖິງຜົນກະທົບຈາກປາງສົງຄາມ, ໂດຍສະເພາະລະເບີດບໍ່ທັນແຕກທີ່ຕົກຄ້າງ ຍັງສືບຕໍ່ເປັນອຸປະສັກ ແລະ ສິ່ງກີດຂວາງອັນໃຫຍ່ຫຼວງຕໍ່ການພັດທະນາທີ່ປອດໄພ ແລະ ຍືນຍົງ. ລັດຖະບານລາວ ພ້ອມດ້ວຍຄູ່ຮ່ວມພັດທະນາ ຮຽກຮ້ອງໃຫ້ວົງຄະນະຍາດສາກົນສືບຕໍ່ ແລະ ຍົກລະດັບການສະໜັບສະໜູນຕໍ່ວຽກງານການແກ້ໄຂບັນຫາລະເບີດບໍ່ທັນແຕກ, ລວມທັງການເກັບກູ້ ແລະ ການໂຄສະນາສຶກສາຄວາມສ່ຽງ, ບໍ່ວ່າຈະເປັນທາງດ້ານຊັບພະຍາກອນ, ຊ່ຽວຊານ, ເຕັກນິກ, ນະວັດຕະກຳ, ລ້ວນແລ້ວແຕ່ມີຄວາມຈຳເປັນເປັນຢ່າງຍິ່ງໃນການບັນລຸຄາດໝາຍແຫ່ງຊາດກ່ຽວກັບການກອບກູ້ລະເບີດ. ພາຍໃຕ້ແຜນຍຸດທະສາດແຫ່ງຊາດວ່າດ້ວຍການແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ລາວ, ເສັ້ນທາງກ້າວສູ່ຄວາມປອດໄພ ກໍຄືການບັນລຸເປົ້າໝາຍການພັດທະນາແບບຍືນຍົງຕາມຄາດໝາຍ. ໃນໂອກາດສະເຫຼີມສະຫຼອງວັນສາກົນເພື່ອສົ່ງເສີມການແກ້ໄຂບັນຫາລະເບີດບໍ່ທັນແຕກ ພາຍໃຕ້ຫົວຂໍ້ ອະນາຄົດທີ່ປອດໄພ ເລີ່ມຕົ້ນຈາກພວກເຂົາ ໄດ້ມີການສະແດງໄຟແສງສີທີ່ປະຕູໄຊ ວັນທີ 2 ຫາວັນທີ 4 ເມສາ 2025 ເພື່ອເປັນການສະແດງໃຫ້ເຫັນເຖິງການຢ້ຳຄືນຄວາມໝາຍໝັ້ນຂອງລາວ ໃນການແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງ. ສຸມໃສ່ພັດທະນາວຽກການສາທາລະນະສຸກໃຫ້ມີຄຸນນະພາບ. ກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານແຜນການ ແລະ ການເງິນປະຈຳປີ 2024 ແລະ ທິດທາງແຜນການປະຈຳປີ 2025 ຈັດຂຶ້ນໃນອາທິດທີ່ຜ່ານມາ ທີ່ໂຮງແຮມແລນມາກ ນະຄອນຫຼວງວຽງຈັນ ພາຍໃຕ້ຄຳຂວັນ ຕັ້ງໜ້າພັດທະນາວຽກການສາທາລະນະສຸກໃຫ້ມີຄຸນນະພາບ, ທົ່ວເຖິງ ແລະ ທັນສະໄໝເທື່ອລະກ້າວ. ເປັນປະທານຂອງທ່ານ ບຸນແຝງ ພູມມະໄລສິດ ລັດຖະມົນຕີກະຊວງສາທາລະນະສຸກ, ມີຮອງລັດຖະມົນຕີ, ຫົວໜ້າຫ້ອງການ, ແຂກຖືກເຊີນທັງສູນກາງ ແລະ ທ້ອງຖິ່ນເຂົ້າຮ່ວມ. ທ່ານ ບຸນແຝງ ພູມມະໄລສິດ ໄດ້ກ່າວວ່າ, ກອງປະຊຸມຄັ້ງນີ້ໄດ້ພ້ອມກັນຕີລາຄາຜົນໄດ້ຮັບໃນການຈັດຕັ້ງປະຕິບັດບັນດາວຽກງານຂອງຂະແໜງສາທາລະນະສຸກປີ 2024 ແລະ ປຶກສາຫາລືຖອດຖອນບົດຮຽນ ແລະ ເອກະພາບຕໍ່ກັບແນວທາງວຽກງານຈຸດສຸມ ແລະ ວິທີການແກ້ໄຂໃນການຈັດຕັ້ງປະຕິບັດໃນຕໍ່ໜ້າໃຫ້ດີຂຶ້ນກວ່າເກົ່າໃນ 1 ປີທີ່ຜ່ານມາ. ເຖິງວ່າການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ກໍຄືການຈັດຕັ້ງແຜນພັດທະນາສາທາລະນະສຸກ ທັງຢູ່ສູນກາງ ແລະ ທ້ອງຖິ່ນ ພົບຂໍ້ຫຍຸ້ງຍາກຫຼາຍດ້ານ ເປັນຕົ້ນ ດ້ານບຸກຄະລາກອນສາທາລະນະສຸກ, ບັນຫາຜົນກະທົບຈາກໄພພິບັດທຳມະຊາດ, ລວມທັງບັນຫາທາງດ້ານເສດຖະກິດ ກໍຄືງົບປະມານທີ່ຈຳກັດ ແລະ ບັນຫາອື່ນໆ. ພາຍໃຕ້ການຊີ້ນຳນຳພາຂອງຄະນະພັກ, ຄະນະນຳກະຊວງສາທາລະນະສຸກ, ອຳນາດການປົກຄອງທ້ອງຖິ່ນ ແລະ ການນຳພາຂອງບັນດາແຂວງ ເຮັດໃຫ້ການຈັດຕັ້ງປະຕິບັດແຜນພັດທະນາສາທາລະນະສຸກປະຈຳປີ 2024 ດຳເນີນໄດ້ສອດຄ່ອງກັບສະພາບເງື່ອນໄຂຕົວຈິງ, ສາມາດປະຕິບັດວຽກງານຕາມພາລະບົດບາດ ແລະ ຄວາມຮັບຜິດຊອບຢູ່ແຕ່ລະບ່ອນ, ໂດຍການສຸມໃສ່ຈັດຕັ້ງປະຕິບັດວຽກງານໄປຕາມແຜນງານ, ແຜນງານຍ່ອຍ ແລະ ໂຄງການຈຸດສຸມຂອງຂະແໜງການ, ເຮັດໃຫ້ວຽກງານສາທາລະນະສຸກ ກໍຄືລະບົບຕາໜ່າງສາທາລະນະສຸກ, ການບໍລິການປິ່ນປົວສຸຂະພາບມີການພັດທະນາ ແລະ ມີຄຸນນະພາບດີຂຶ້ນເທື່ອລະກ້າວ, ໂດຍສະເພາະສາມາດຄວບຄຸມການລະບາດຂອງພະຍາດຕາມລະດູການໄດ້ເປັນຢ່າງດີ. ອັດຕາການເສຍຊີວິດຂອງແມ່ ແລະ ເດັກ ສາມາດບັນລຸໄດ້ຕາມຄາດໝາຍທີ່ວາງໄວ້, ລວມທັງພື້ນຖານໂຄງລ່າງຕາໜ່າງສາທາລະນະສຸກໄດ້ຮັບການຍົກລະດັບ ແລະ ປັບປຸງໃຫ້ມີຄຸນນະພາບດີຂຶ້ນເທື່ອລະກ້າວ. ຮຽກຮ້ອງມາຍັງບັນດາການນຳກົມກອງອ້ອມຂ້າງກະຊວງສາທາລະນະສຸກແຂວງນະຄອນຫຼວງວຽງຈັນ ເອົາໃຈໃສ່ຕິດຕາມເນື້ອໃນການລາຍງານໃນກອງປະຊຸມ ເພື່ອພ້ອມກັນປຶກສາຫາລື, ສົນທະນາ, ແລກປ່ຽນບົດຮຽນ, ຄຳຄິດຄຳເຫັນຢ່າງກົງໄປກົງມາ ແລະ ສ້າງສັນ, ເພື່ອເປັນເອກະພາບໃນການກຳນົດວິທີການແກ້ໄຂ ແລະ ທິດທາງແຜນການຈັດຕັ້ງປະຕິບັດວຽກການສາທາລະນະສຸກໃນຕໍ່ໜ້າ ໃຫ້ສອດຄ່ອງເໝາະສົມກວ່າເກົ່າ ແລະ ເຮັດໃຫ້ກອງປະຊຸມບັນລຸຕາມຈຸດປະສົງຄາດໝາຍຂອງແຜນການທີ່ວາງໄວ້. ກອງປະຊຸມໃຫຍ່ຄັ້ງທີ 9 ໜ່ວຍພັກຮາກຖານແນວລາວສ້າງຊາດ ນະຄອນຫຼວງວຽງຈັນ. ກອງປະຊຸມໃຫຍ່ຄັ້ງທີ 9 ສະມາຊິກພັກ ໜ່ວຍພັກຮາກຖານແນວລາວສ້າງຊາດ ນະຄອນຫຼວງວຽງຈັນ ຈັດຂຶ້ນວັນທີ 4 ເມສາ 2025 ທີ່ຜ່ານມາ ທີ່ຫ້ອງວ່າການນະຄອນຫຼວງວຽງຈັນ, ເປັນປະທານຂອງສະຫາຍ ຖະໜອມ ທຳທອງ ຄະນະປະຈຳພັກນະຄອນຫຼວງວຽງຈັນ, ເລຂາໜ່ວຍພັກຮາກຖານ, ປະທານແນວລາວສ້າງຊາດນະຄອນຫຼວງວຽງຈັນ, ມີສະຫາຍ ອະນຸພາບ ຕຸນາລົມ ຄະນະເລຂາທິການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ສະຫາຍ ວິລະສັກ ນາມົນຕີ ປະທານອົງການກວດກາພັກ, ປະທານອົງການກວດກາລັດນະຄອນຫຼວງວຽງຈັນ, ບັນດາສະມາຊິກພັກສົມບູນ ແລະ ແຂກຖືກເຊີນເຂົ້າຮ່ວມ. ສະຫາຍ ຖະໜອມ ທຳທອງ ໄດ້ຂຶ້ນຜ່ານບົດລາຍງານການເມືອງທັງສອງພາກ ແລະ ສະຫາຍນາງ ສົມປະເສີດ ສີຫາລາດ ຮອງເລຂາໜ່ວຍພັກຮາກຖານແນວລາວສ້າງຊາດນະຄອນຫຼວງວຽງຈັນ ໄດ້ຂຶ້ນລາຍງານແຜນພັດທະນາ 5 ປີຜ່ານມາ ແລະ ທິດທາງແຜນການ 5 ປີຕໍ່ໜ້າ ຂອງແນວລາວສ້າງຊາດນະຄອນຫຼວງວຽງຈັນ ໂດຍຍົກໃຫ້ເຫັນວ່າໜ່ວຍພັກຮາກຖານແນວລາວສ້າງຊາດນະຄອນຫຼວງວຽງຈັນ ແມ່ນໜ່ວຍພັກຮາກຖານໜຶ່ງທີ່ຂຶ້ນກັບການຊີ້ນຳນຳພາໂດຍກົງຂອງອົງຄະນະພັກນະຄອນຫຼວງວຽງຈັນ, ມີສະມາຊິກພັກທັງໝົດ 17 ສະຫາຍ, ຍິງແປດສະຫາຍ. ໃນ 5 ປີຜ່ານມາ, ໜ່ວຍພັກໄດ້ເອົາໃຈໃສ່ເຮັດໜ້າທີ່ການເມືອງ ໃນການຊີ້ນຳນຳພາທຸກຂົງເຂດວຽກການ, ເປັນຕົ້ນວຽກການການເມືອງ, ແນວຄິດ, ການຈັດຕັ້ງແບບແຜນນຳພາວິທີເຮັດວຽກ, ວຽກການກໍ່ສ້າງຮາກຖານການເມືອງ, ກວດກາ, ຄຸ້ມຄອງ ແລະ ປ້ອງກັນພັກ, ນຳພາວຽກການວິຊາສະເພາະ, ວຽກການໂຄສະນາ, ວຽກການຊົນເຜົ່າຊັ້ນຄົນ, ການຈັດຕັ້ງສັງຄົມ, ວຽກການສາສະໜາ ແລະ ອື່ນໆ ມີຜົນສຳເລັດເປັນກ້າວໆ ໃນການເຮັດໜ້າທີ່ຕາມພາລະບົດບາດຂອງຕົນເອງ, ເປັນຕົ້ນ ເຕົ້າໂຮມຄວາມສາມັກຄີຊັ້ນຄົນຕ່າງໆ, ເອົາໃຈໃສ່ຈັດຕັ້ງປະຕິບັດ, ປັບປຸງຄຸນນະພາບ ແລະ ວິທີເຮັດວຽກຂອງແນວລາວສ້າງຊາດນະຄອນຫຼວງວຽງຈັນ, ເຜີຍແຜ່ນິຕິກຳວ່າດ້ວຍການຄຸ້ມຄອງສາສະໜາໃຫ້ແກ່ຕົວແທນສີ່ສາສະໜາ, ທັງນີ້ກໍເພື່ອເຮັດໃຫ້ການເຄື່ອນໄຫວຂອງແຕ່ລະສາສະໜາຖືກຕ້ອງຕາມລະບຽບກົດໝາຍຂອງລາວເຮົາ. ນອກນີ້ຍັງໄດ້ເອົາໃຈໃສ່ຄຸ້ມຄອງການເຄື່ອນໄຫວຂອງມູນນິທິ ແລະ ອື່ນໆຕື່ມອີກ. ໃນກອງປະຊຸມຍັງໄດ້ປ່ອນບັດເລືອກຕັ້ງເອົາຄະນະໜ່ວຍພັກຮາກຖານຊຸດໃໝ່ຫ້າສະຫາຍ, ໂດຍເລືອກເອົາສະຫາຍ ສົມໃຈ ຊົງຈົງແຕ່ງ ເປັນເລຂາ, ສະຫາຍນາງ ສົມປະເສີດ ສີຫາລາດ ເປັນຮອງເລຂາ ທັງເປັນປະທານກວດກາພັກ, ສະຫາຍ ໄຊຍະບັດ ສຸມມະນີວົງ ເປັນຮອງເລຂາ ທັງເປັນຜູ້ຊີ້ນຳວຽກການພັກພະນັກງານ, ສະຫາຍນາງ ສຸລິຈັນ ອິນປັນຍາ ແລະ ສະຫາຍ ຄຳໝັ້ນ ຈັນທະວົງ ເປັນຄະນະ. ທັງນີ້ກອງປະຊຸມຍັງໄດ້ປ່ອນບັດເລືອກຕັ້ງເອົາຜູ້ແທນສົມບູນສອງສະຫາຍ ແລະ ສຳຮອງໜຶ່ງສະຫາຍ ໄປເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ແລະ ຮັບຟັງການໂອ້ລົມໃຫ້ທິດເຍືອງທາງຈາກສະຫາຍ ອະນຸພາບ ຕຸນາລົມ ຕື່ມອີກ. ສືບຕໍ່ປິ່ນປົວປະຊາຊົນມຽນມາທີ່ໄດ້ຮັບຜົນກະທົບແຜ່ນດິນໄຫວ. ໃນອາທິດທີ່ຜ່ານມາ, ກອງທັບປະຊາຊົນລາວ ນຳພາໂດຍທ່ານພັນເອກ ປາດຖະໜາ ບຸດທິຈັກ ຮອງຫົວໜ້າຫ້ອງການກົມໃຫຍ່ເສນາທິການກອງທັບ, ຄະນະກຳມະການຄຸ້ມຄອງໄພພິບັດກະຊວງປ້ອງກັນປະເທດ, ຫົວໜ້າກອງເສນາຜູ້ປະສານງານຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ພ້ອມດ້ວຍຄະນະ ໄດ້ນຳພາກຳລັງສືບຕໍ່ຊ່ວຍເຫຼືອ ແລະ ໃຫ້ການປິ່ນປົວປະຊາຊົນມຽນມາ ຜູ້ທີ່ໄດ້ຮັບບາດເຈັບຈາກເຫດການແຜ່ນດິນໄຫວ ທີ່ນອນປິ່ນປົວຢູ່ໂຮງໝໍພາກສະໜາມ. ພາຍຫຼັງເຄື່ອນໄຫວກວດກາ ແລະ ເກັບກຳຂໍ້ມູນຕົວຈິງກັບອົງການປົກຄອງເມືອງເຈົ້າແຊ, ຄະນະຊີ້ນຳພາກສະໜາມກອງທັບປະຊາຊົນລາວ ໄດ້ວາງແຜນຮ່ວມກັບອົງການປົກຄອງເມືອງ ແລະ ຈັດແບ່ງກຳລັງອອກເປັນສອງໜ່ວຍງານ ຄື ໜ່ວຍງານກອບກູ້ຊອກຄົ້ນ ແລະ ໜ່ວຍແພດສຸກເສີນ. ໃນນີ້ໜ່ວຍງານກອບກູ້ຊອກຄົ້ນ ໄດ້ນຳໃຊ້ກຳລັງຊ່າງແສງ 13 ນາຍ, ນຳໃຊ້ວັດຖຸອຸປະກອນທີ່ນຳມາຮ່ວມກັບໜ່ວຍກູ້ໄພຂອງມຽນມາ ເຂົ້າກອບກູ້ແກ້ໄຂຊາກສະຫຼັກຫັກພັງ ຢູ່ຫຼັງຄາຫ້ອງການປົກຄອງເມືອງ ເພື່ອກອບກູ້ເອົາວັດຖຸອຸປະກອນທີ່ຍັງຕົກຄ້າງຢູ່ພາຍໃນອາຄານຫຼັງດັ່ງກ່າວ. ໜ່ວຍແພດສຸກເສີນໄດ້ນຳໃຊ້ກຳລັງເສນາຮັກ 11 ທ່ານ, ນຳໃຊ້ອຸປະກອນການແພດ, ຢາປົວພະຍາດທີ່ນຳມາຮ່ວມກັບແພດໝໍຂອງເມືອງ ເຂົ້າປິ່ນປົວຜູ້ບາດເຈັບທີ່ນອນປິ່ນປົວຢູ່ໂຮງໝໍພາກສະໜາມ. ຜ່ານການຈັດຕັ້ງປະຕິບັດໜ້າທີ່ວຽກງານຮ່ວມກັນໃນການກອບກູ້ ແລະ ປິ່ນປົວຜູ້ບາດເຈັບຂອງກຳລັງກອງທັບປະຊາຊົນລາວ ກັບພາກສ່ວນທີ່ກ່ຽວຂ້ອງຂອງເມືອງເຈົ້າແຊ ໃນໜຶ່ງວັນເຫັນວ່າໄດ້ຮັບໝາກຜົນດີ ແລະ ມີຄວາມປອດໄພ 100 ສ່ວນຮ້ອຍ. ພ້ອມນັ້ນ, ທ່ານພັນເອກ ປາດຖະໜາ ວຸດທິຈັກ ພ້ອມດ້ວຍຄະນະ ຍັງໄດ້ນຳເອົາເຄື່ອງອຸປະໂພກບໍລິໂພກຈຳນວນໜຶ່ງ ໄປມອບໃຫ້ປະຊາຊົນທີ່ນອນປິ່ນປົວຢູ່ໂຮງໝໍຕື່ມອີກ ເພື່ອຊ່ວຍເຫຼືອບັນເທົາທຸກໃຫ້ຜູ້ທີ່ໄດ້ຮັບຜົນກະທົບຈາກເຫດການດັ່ງກ່າວໃຫ້ໄດ້ຫຼາຍທີ່ສຸດເທົ່າທີ່ຈະເຮັດໄດ້. ກອງປະຊຸມໃຫຍ່ຄັ້ງທີ 7 ຂອງຄະນະພັກຮາກຖານ ພະແນກໂຍທາທິການ ແລະ ຂົນສົ່ງ ນະຄອນຫຼວງວຽງຈັນ. ກອງປະຊຸມໃຫຍ່ຄັ້ງທີ 7 ຜູ້ແທນຄະນະພັກຮາກຖານ ພະແນກໂຍທາທິການ ແລະ ຂົນສົ່ງ ນະຄອນຫຼວງວຽງຈັນ ໄດ້ຈັດຂຶ້ນ ແລະ ແອດລົງດ້ວຍຜົນສຳເລັດ ໃນວັນທີ 3 ເມສາ 2025 ທີ່ໂຮງແຮມອາມາລີ ໂດຍເປັນປະທານຂອງສະຫາຍ ບຸນຍະວັດ ນິລະໄຊ ຄະນະພັກຮາກຖານ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງ ນະຄອນຫຼວງວຽງຈັນ, ເປັນກຽດເຂົ້າຮ່ວມຂອງສະຫາຍ ພູວົງ ວົງຄຳຊາວ ຄະນະປະຈຳພັກ, ຮອງເຈົ້າຄອງນະຄອນຫຼວງວຽງຈັນ, ພ້ອມດ້ວຍສະມາຊິກພັກສົມບູນ ແລະ ແຂກຖືກເຊີນເຂົ້າຮ່ວມ. ສະຫາຍ ບຸນຍະວັດ ນິລະໄຊ ໄດ້ຂຶ້ນຜ່ານບົດລາຍງານການເມືອງທັງສອງພາກ, ພ້ອມທັງໄດ້ຂຶ້ນຜ່ານບົດສະຫຼຸບການນຳພາລວມຂອງຄະນະພັກຮາກຖານ ພະແນກໂຍທາທິການ ແລະ ຂົນສົ່ງ ນະຄອນຫຼວງວຽງຈັນ ໃນໄລຍະ 5 ປີຜ່ານມາວ່າ, ຄະນະພັກຮາກຖານ ພະແນກໂຍທາທິການ ແລະ ຂົນສົ່ງ ນະຄອນຫຼວງວຽງຈັນ ແມ່ນຢູ່ພາຍໃຕ້ການນຳພາຊີ້ນຳໂດຍກົງ ແລະ ຮອບດ້ານ ຈາກຄະນະພັກນະຄອນຫຼວງວຽງຈັນ, ມີພາລະບົດບາດເປັນເສນາທິການໃຫ້ຄະນະພັກ, ອົງການປົກຄອງນະຄອນຫຼວງວຽງຈັນ, ກະຊວງໂຍທາທິການ ແລະ ຂົນສົ່ງ ເພື່ອນຳພາຊີ້ນຳສະມາຊິກພັກທີ່ຂຶ້ນກັບ, ຈັດຕັ້ງຜັນຂະຫຍາຍແນວທາງນະໂຍບາຍຂອງພັກ, ນຳເອົາມະຕິຄຳສັ່ງຂອງຂັ້ນເທິງໄປເຊື່ອມຊຶມຈັດຕັ້ງຜັນຂະຫຍາຍໃຫ້ສຳເລັດຕາມຄາດໝາຍທີ່ວາງໄວ້. ປັດຈຸບັນມີສະມາຊິກພັກທັງໝົດ 244 ສະຫາຍ, ຍິງ 74 ສະຫາຍ, ເປັນສະມາຊິກພັກສົມບູນ 244 ສະຫາຍ, ຍິງ 74 ສະຫາຍ, ມີຄະນະພັກຮາກຖານເກົ້າສະຫາຍ, ເຂົ້າຮັບອຸດໜູນບຳນານໜຶ່ງສະຫາຍ, ຍົກຍ້າຍໄປຮັບໜ້າທີ່ໃໝ່ສາມສະຫາຍ, ຍັງເຫຼືອຫ້າສະຫາຍ, ເຊິ່ງຖືກບົ່ງຕົວແຕ່ງຕັ້ງໜຶ່ງສະຫາຍ, ມີເກົ້າໜ່ວຍພັກຂຶ້ນກັບສະມາຊິກພັກ ທີ່ໄດ້ຮັບບັດສະມາຊິກພັກສົມບູນທັງໝົດ 151 ສະຫາຍ, ຍິງ 54 ສະຫາຍ. ໃນຖານະເປັນເສນາທິການໃຫ້ແກ່ອົງຄະນະພັກນະຄອນຫຼວງວຽງຈັນ ໄດ້ຄົ້ນຄວ້າ ແລະ ຫັນເອົາເນື້ອໃນຈິດໃຈມະຕິກອງປະຊຸມໃຫຍ່ມາເປັນຂັ້ນຂອງຕົນ ແລະ ຈັດຕັ້ງນຳພາບັນດາໜ່ວຍພັກຂຶ້ນກັບຂະແໜງການປະຕິບັດໜ້າທີ່ວິຊາສະເພາະທີ່ໄດ້ຮັບມອບໝາຍ, ໂດຍສະເພາະວຽກງານຈັດຕັ້ງບໍລິຫານ ແລະ ກວດກາ, ຍົກລະດັບຄວາມຮູ້ຄວາມສາມາດໄດ້ຫຼາຍດ້ານ, ເປັນຕົ້ນແມ່ນດ້ານການເມືອງ, ແນວຄິດ, ການປົກຄອງ, ດ້ານເຕັກນິກ, ວິຊາການ ແລະ ຈັນຍາບັນ, ເຮັດໃຫ້ຄຸນນະພາບຂອງພະນັກງານລັດຖະກອນທີ່ປະຕິບັດວຽກງານວິຊາສະເພາະ ແລະ ການບໍລິການຂອງຂະແໜງການຕົນ ບັນລຸຕາມຄາດໝາຍທີ່ວາງໄວ້. ໃນໄລຍະ 5 ປີຜ່ານມາ, ໄດ້ຈັດຕັ້ງປະຕິບັດເກັບກຳຄ່າທຳນຽມ, ຄ່າບໍລິການ ແລະ ຄ່າເອກະສານຕ່າງໆ ຂອງຂະແໜງການໂຍທາທິການ ແລະ ຂົນສົ່ງ ຕາມກົດໝາຍ ແລະ ລະບຽບການ, ເຂົ້າງົບປະມານໄດ້ທັງໝົດ 4 ຕື້ 400 ລ້ານກວ່າກີບ ແລະ ເງິນສົ່ງເສີມວິຊາການໄດ້ທັງໝົດ 5 ຕື້ 400 ລ້ານກວ່າກີບ. ໄດ້ເອົາໃຈໃສ່ຈັດຕັ້ງໃນການນຳພາຄົ້ນຄວ້າຮ່ຳຮຽນທິດສະດີການເມືອງ, ຄົ້ນຄວ້ານຳສົ່ງສະມາຊິກພັກຜູ້ທີ່ມີມາດຖານເງື່ອນໄຂເຂົ້າຮຽນທິດສະດີການເມືອງບຳລຸງ 45 ວັນ ແລະ ເຊື່ອມຊຶມບັນດາເອກະສານສຳຄັນຂອງພັກຂອງຊາດໃຫ້ສະມາຊິກພັກ, ພະນັກງານລັດຖະກອນ, ປະຕິບັດແຜນພັດທະນາບຸກຄະລາກອນ, ບຳລຸງຍົກລະດັບ ແລະ ຝຶກອົບຮົມປະຈຳປີ ແລະ ເປັນເຈົ້າການຄົ້ນຄວ້າ, ປັບປຸງພາລະບົດບາດ, ປັບປຸງກົງຈັກການຈັດຕັ້ງ, ກຳນົດຕຳແໜ່ງງານຂອງຂະແໜງການ ແລະ ການຂຶ້ນແຜນກຳນົດພະນັກງານນຳພາຄຸ້ມຄອງ. ພ້ອມນີ້ຍັງໄດ້ຕິດຕາມກວດກາການປະຕິບັດໜ້າທີ່ວຽກງານຂອງສະມາຊິກພັກ, ພະນັກງານລັດຖະກອນ, ຕິດພັນກັບຂະບວນການແຂ່ງຂັນຮັກຊາດ ແລະ ພັດທະນາການຈັດຕັ້ງປະຕິບັດແຜນງົບປະມານພະນັກງານລັດຖະກອນປະຈຳປີ ແລະ ກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ. ຈະພັດທະນາສະຖານທີ່ທ່ອງທ່ຽວ ເພື່ອດຶງດູດນັກທ່ອງທ່ຽວມາທ່ຽວນະຄອນຫຼວງວຽງຈັນ. ໃນ 5 ປີຕໍ່ໜ້າ, ນະຄອນຫຼວງວຽງຈັນຈະສືບຕໍ່ສຸມໃສ່ປັບປຸງການບໍລິການ ແລະ ການຄຸ້ມຄອງທຸລະກິດການທ່ອງທ່ຽວໃຫ້ມີຄວາມເຂັ້ມແຂງ, ພາຍຫຼັງທີ່ໄດ້ຮັບຜົນກະທົບຈາກຄວາມຫຍຸ້ງຍາກທາງດ້ານເສດຖະກິດ ໃຫ້ເຂົ້າສູ່ລະບຽບກົດໝາຍ ແລະ ຫັນໄປສູ່ທັນສະໄໝ ໄດ້ມາດຖານອາຊຽນ. ໃນກອງປະຊຸມໃຫຍ່ຄັ້ງທີ 4 ສະມາຊິກພັກ ຄະນະພັກຮາກຖານ ພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ, ສະຫາຍ ຄຳຄູນ ໃບລາຕີ ຮອງເລຂາຄະນະພັກຮາກຖານ, ຮອງຫົວໜ້າພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ໄດ້ຜ່ານຮ່າງບົດສະຫຼຸບແຜນພັດທະນາຫ້າບົດສະຫຼຸບ ແລະ ທິດທາງແຜນການ 5 ປີຕໍ່ໜ້າ ໃຫ້ຮູ້ວ່າ ໃນຕໍ່ໜ້າຈະສືບຕໍ່ສົ່ງເສີມ ແລະ ຮຽນການລົງທຶນພັດທະນາການທ່ອງທ່ຽວທຳມະຊາດໃຫ້ບັນລຸຫ້າໂຄງການ ໃນບັນດາໂຄງການ 12 ໂຄງການ ຕິດພັນກັບແຫຼ່ງທ່ອງທ່ຽວເສດຖະກິດໃໝ່ ເຊັ່ນ ພູເຂົາຄວາຍ, ນ້ຳງື່ມ, ພູພະນັງ, ຫ້ວຍຊອນ, ຫ້ວຍຊົວ, ໜອງແປນ, ບຶງທາດຫຼວງ ແລະ ດອນກາງຂອງ ປາກຕອນ ເພື່ອດຶງດູດນັກທ່ອງທ່ຽວເຂົ້າມາທ່ຽວນະຄອນຫຼວງວຽງຈັນ ບໍ່ໃຫ້ຫຼຸດ 2 ລ້ານຄົນຕໍ່ປີ, ພັດທະນາບຸກຄະລາກອນໃນຂະແໜງການທ່ອງທ່ຽວໃຫ້ມີຄຸນນະພາບ, ສາມາດຕອບສະໜອງການບໍລິການທີ່ປະທັບໃຈໃຫ້ແກ່ນັກທ່ອງທ່ຽວ ແລະ ສາມາດເຊື່ອມໂຍງກັບພາກພື້ນເທື່ອລະກ້າວ, ພັດທະນາລະບົບໂປຣແກຣມເສັ້ນທາງການທ່ອງທ່ຽວ, ສະຖານທີ່ທ່ອງທ່ຽວສຳຄັນທາງປະຫວັດສາດ, ວັດທະນະທຳ ແລະ ທຳມະຊາດ ລົງສື່ອອນລາຍ ເພື່ອອຳນວຍຄວາມສະດວກໃຫ້ແກ່ນັກທ່ອງທ່ຽວທີ່ມາທ່ຽວຊົມນະຄອນຫຼວງວຽງຈັນ, ເອົາໃຈໃສ່ພັດທະນາພື້ນຖານສິ່ງຮອງຮັບດ້ານການທ່ອງທ່ຽວ ແລະ ຍົກສູງຄຸນນະພາບຜະລິດຕະພັນ ກໍຄືດ້ານການບໍລິການທ່ອງທ່ຽວໃຫ້ມີຄວາມຫຼາກຫຼາຍ. ນອກຈາກນີ້ ຈະສຸມໃສ່ບັນດາໂຄງການລົງທຶນຂອງລັດ, ໂຄງການຮ່ວມ, ໂຄງການລົງທຶນຂອງພາກເອກະຊົນ ເປັນຕົ້ນ ການພັດທະນາ, ສົ່ງເສີມ ແລະ ຮຽກການລົງທຶນພັດທະນາການທ່ອງທ່ຽວທຳມະຊາດໃຫ້ບັນລຸຫົກໂຄງການໃນ 12 ໂຄງການ, ສືບຕໍ່ດຶງດູດການລົງທຶນທີ່ຍັງເຫຼືອຫົກໂຄງການ ຕິດພັນກັບແຫຼ່ງທ່ອງທ່ຽວເສດຖະກິດໃໝ່. ຕໍ່ໄປ ເຊີນທ່ານຮັບຟັງຂ່າວຕ່າງປະເທດ. ສາທາລະນະລັດເກົາຫຼີຈະໃຊ້ທຸກມາດຕະການເພື່ອຮັບມືກັບພາສີຂອງອາເມລິກາ. ໃນທ້າຍອາທິດຜ່ານມາ, ທ່ານ ຮັນ ດອກຊູ ນາຍົກລັດຖະມົນຕີສາທາລະນະລັດເກົາຫຼີ ທີ່ດຳລົງຕຳແໜ່ງຮັກສາການປະທານາທິບໍດີ ໄດ້ຖະແຫຼງໃນກອງປະຊຸມສຸກເສີນກ່ຽວກັບຍຸດທະສາດຄວາມໝັ້ນຄົງດ້ານເສດຖະກິດ, ເຊິ່ງມີບັນດາລັດຖະມົນຕີເສດຖະກິດ, ອຸດສາຫະກຳ ແລະ ການຄ້າເຂົ້າຮ່ວມ. ໂດຍຖະແຫຼງວ່າ ລັດຖະບານຈະນຳໃຊ້ທຸກມາດຕະການທີ່ມີເພື່ອຮັບມືກັບການເກັບພາສີນຳເຂົ້າຂອງສະຫະລັດອາເມລິກາ. ທ່ານ ຮັນ ດອກຊູ ສັ່ງໃຫ້ລັດຖະມົນຕີອຸດສາຫະກຳວິເຄາະລາຍງານ ແລະ ຜົນກະທົບຂອງມາດຕະການພາສີຂອງສະຫະລັດອາເມລິກາ ແລະ ສືບຕໍ່ເຈລະຈາກັບລັດຖະບານສະຫະລັດອາເມລິກາ ເພື່ອຫຼຸດຜ່ອນຄວາມເສຍຫາຍທີ່ຈະເກີດຂຶ້ນ, ພ້ອມທັງສັ່ງໃຫ້ກະກຽມມາດຕະການສະໜັບສະໜູນຮີບດ່ວນຂະແໜງອຸດສາຫະກຳ ແລະ ບໍລິສັດທີ່ຈະໄດ້ຮັບຜົນກະທົບຈາກພາສີ ເຊັ່ນ ຂະແໜງລົດຍົນ. ທ່ານປະທານາທິບໍດີສະຫະລັດອາເມລິກາໄດ້ເປີດເຜີຍແຜນການຈະເກັບພາສີນຳເຂົ້າ 10 ສ່ວນຮ້ອຍຕໍ່ບັນດາສິນຄ້າຈາກທຸກປະເທດ, ຕະຫຼອດຈົນພາສີເພີ່ມເພື່ອຕອບໂຕ້ຫຼາຍປະເທດ, ເຊິ່ງລວມເຖິງການເກັບພາສີນຳເຂົ້າຈາກສາທາລະນະລັດເກົາຫຼີໃນອັດຕາ 25 ສ່ວນຮ້ອຍ. ຫວຽດນາມຈະສ້າງສູນການເງິນສາກົນໜຶ່ງຫາສອງແຫ່ງ. ໃນທ້າຍອາທິດຜ່ານມາ ຢູ່ນະຄອນຫຼວງຮ່າໂນ້ຍ, ທ່ານ ຟາມ ມິງຈິງ ນາຍົກລັດຖະມົນຕີຫວຽດນາມ, ຫົວໜ້າຄະນະຊີ້ນຳກ່ຽວກັບການສ້າງສູນການເງິນສາກົນຢູ່ຫວຽດນາມ, ໄດ້ເປັນປະທານກອງປະຊຸມຄັ້ງທີ 1 ຂອງຄະນະຊີ້ນຳເພື່ອສຳຫຼວດກວດຄືນບັນດາວຽກງານທີ່ໄດ້ປະຕິບັດແລ້ວ, ກໍຄືບັນດາໜ້າທີ່ຈະປະຕິບັດໃນໄລຍະທີ່ຈະມາເຖິງ ເພື່ອແນໃສ່ຊຸກຍູ້ການສ້າງສູນການເງິນສາກົນຢູ່ຫວຽດນາມ. ທ່ານ ຟາມ ມິງຈິງ ໄດ້ຮຽກຮ້ອງສ້າງຮູບແບບສູນການເງິນສາກົນ ເໝາະສົມກັບສະພາບການ ແລະ ເງື່ອນໄຂພັດທະນາຫວຽດນາມ, ສ້າງບັນດາກົນໄກນະໂຍບາຍເອກະລາດພິເສດ, ບຸກທະລຸ, ມີກຳລັງ, ທ່ານຍົກໃຫ້ເຫັນວິວັດການປະຕິບັດການທົດລອງສູນການເງິນສາກົນທີ່ມີໄລຍະ 5 ປີຂຶ້ນໄປ, ພ້ອມທັງຮຽກຮ້ອງຕ້ອງສ້າງສາການສ້າງໜຶ່ງຫາສອງສູນການເງິນທີ່ເຄື່ອນໄຫວ, ຮັບປະກັນບັນດາຂໍ້ກຳນົດຂອງກົດໝາຍຫວຽດນາມ, ສອດຄ່ອງກັບເງື່ອນໄຂ, ມາດຕະຖານ ແລະ ກົດໝາຍສາກົນ. ຕໍ່ໄປ, ເຊີນທ່ານຮັບຟັງຂ່າວພະຍາກອນອາກາດ. ພະຍາກອນອາກາດປະຈຳວັນທີ 7 ເມສາ 2025. ຄວາມກົດດັນສູງຂອງອາກາດເຢັນມີກຳລັງອ່ອນ ຈະສືບຕໍ່ປົກຄຸມຢູ່ພາກເໜືອດ້ານຕາເວັນອອກ ລົງຫາພາກກາງຂອງປະເທດລາວ, ສົມທົບກັບກະແສລົມຕາເວັນຕົກພັດປົກຄຸມພາກເໜືອ ແລະ ກະແສລົມຕາເວັນອອກສຽງໃຕ້ພັດປົກຄຸມພາກກາງ ແລະ ພາກໃຕ້, ເຊິ່ງຈະເຮັດໃຫ້ຍັງຈະມີອາກາດຮ້ອນຫາຮ້ອນເອົ້າ, ພ້ອມມີໝອກແຫ້ງປົກຄຸມຢູ່ທົ່ວໄປ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມຈະມີລົມພັດແຮງຢູ່ບາງບໍລິເວນໃນແຕ່ລະພາກ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 7 ເມສາ 2025 ຫາເວລາ 7 ໂມງຂອງວັນທີ 8 ເມສາ 2025. ພາກເໜືອດ້ານຕາເວັນອອກ, ແຂວງຜົ້ງສາລີ, ວຽງໄຊ, ຊຳເໜືອ, ຊຽງຂວາງ, ອາກາດເຢັນ ແລະ ຍັງຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ເກືອບທົ່ວໄປ ແລະ ຕົກປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 40 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 16 ຫາ 33 ອົງສາ. ພາກເໜືອດ້ານຕາເວັນຕົກ, ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ, ໄຊຍະບູລີ, ອາກາດເຢັນໃນຕອນກາງຄືນຫາຕອນເຊົ້າ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 35 ສ່ວນຮ້ອຍຂອງພາກ, ອຸນຫະພູມຢູ່ໃນລະຫວ່າງ 19 ຫາ 38 ອົງສາ. ນະຄອນຫຼວງວຽງຈັນ ຍັງຈະມີຝົນຕົກໃນລະດັບຄ່ອຍ, ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 25 ສ່ວນຮ້ອຍ, ອຸນຫະພູມໃນລະຫວ່າງ 25 ຫາ 37 ອົງສາ. ພາກກາງ, ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ, ອາກາດຮ້ອນຫາຮ້ອນເອົ້າ, ພ້ອມມີໝອກແຫ້ງປົກຄຸມຢູ່ທົ່ວໄປ ແລະ ຍັງຈະມີຝົນຕົກໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 19 ຫາ 39 ອົງສາ. ແຂວງໄຊສົມບູນ, ອາກາດເຢັນ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງບໍລິເວນ, ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 20 ສ່ວນຮ້ອຍ, ອຸນຫະພູມໃນລະຫວ່າງ 16 ຫາ 32 ອົງສາ. ພາກໃຕ້, ແຂວງສາລະວັນ, ຈຳປາສັກ, ເຊກອງ, ອັດຕະປື, ອາກາດຮ້ອນຫາຮ້ອນເອົ້າ, ພ້ອມມີໝອກແຫ້ງປົກຄຸມຢູ່ທົ່ວໄປໃນຕອນກາງເວັນ ແລະ ຍັງຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 10 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 23 ຫາ 39 ອົງສາ. ສຳລັບເຂດພູພຽງບໍລະເວນ, ອາກາດເຢັນ, ພ້ອມຈະມີຝົນຕົກໃນລະດັບຄ່ອຍຢູ່ບາງບໍລິເວນ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 10 ສ່ວນຮ້ອຍ, ອຸນຫະພູມໃນລະຫວ່າງ 17 ຫາ 29 ອົງສາ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ເພັດສະໝອນ ດວງວິໄລ ພ້ອມດ້ວຍ ແສງຄຳ ຈັນທະວົງ ອ່ານ. ສະບາຍດີ. ມາເພື່ອນເອີຍ ເພື່ອນຍິງ ເພື່ອນຊາຍທັງຫຼາຍ ມາຊ່ວຍກັນຂະຫຍາຍ. ໂອ້ ລູກແມ່ຄືອາລົມດີແທ້ ລ້າງອຸລ້າງໄຫ ອະນາໄມເຮືອນຊານ. ອາລົມດີແທ້ ແນວໄດ້ປະຕິບັດ 5 ປ ທີ່ແມ່ເຄີຍບອກຫັ້ນເດ. ໃສ ໃຫ້ແມ່ເບິ່ງດູ ສະອາດດີບໍ່? ລູກບໍ່ໄດ້ຜັດ ໄດ້ຖູ ກ່ອນຖອກນ້ຳອອກແມ່ນບໍ່? ໂດຍແມ່ ລູກມີແຕ່ຖອກນ້ຳເກົ່າອອກຊື່ໆ ແລະ ກຳລັງຈະເປີດນ້ຳໃສ່ໃໝ່. ບໍ່ໄດ້ເດ້ລູກ ມັນບໍ່ສະອາດ. ລູກຕ້ອງໄດ້ຜັດຖູສາກ່ອນ ແລ້ວຈຶ່ງຖອກນ້ຳອອກຈາກອຸຈາກໄຫ ມັນຈຶ່ງຈະສະອາດ. ເພາະວ່າມັນອາດຈະຍັງມີໄຂ່ຍຸງລາຍຕິດຢູ່ ແລະ ເມື່ອເວລາເອົານ້ຳໃສ່ໃໝ່ ໄຂ່ຍຸງກໍຈະຍັງສາມາດແຕກເປັນຍຸງມາກັດເຮົາອີກໄດ້. ໂອ້ ແມ່ນຫວາແມ່ ແນວລູກບໍ່ຮູ້ເດ. ຄັນຊັ້ນລູກຈະລ້າງໄຫໃໝ່ກ່ອນເດີ. ເລື່ອງພະຍາດໄຂ້ຍຸງ. ແມ່ນແລ້ວ, ຜ່ານການສຳຫຼວດ ແລະ ທົດລອງຂອງສູນໄຂ່ຍຸງແມ່ກາຝາກ ແລະ ແມງໄມ້, ເພິ່ນໄດ້ບອກວ່າ ໄຂ່ຂອງຍຸງລາຍນີ້ສາມາດຕິດຢູ່ນຳພາຊະນະ ເຊິ່ງເຮົາບໍ່ສາມາດເຫັນດ້ວຍຕາເປົ່າ ແລະ ມີຄວາມທົນທານເຖິງ 8 ຫາ 10 ເດືອນໃນພາຊະນະທີ່ບໍ່ມີນ້ຳ. ແຕ່ຖ້ານຳພາຊະນະດັ່ງກ່າວມາໃສ່ນ້ຳອີກ, ໄຂ່ຂອງຍຸງລາຍກໍຈະສາມາດແຕກອອກເປັນໜອນນ້ຳ ແລະ ກາຍເປັນຍຸງລາຍໄດ້ອີກພາຍໃນ 2 ມື້. ດ້ວຍຄວາມຫ່ວງໃຍຈາກສູນຂ່າວສານການແພດສຸຂະສຶກສາ ກະຊວງສາທາລະນະສຸກ.